ຣີມ. ໂດຍ. ໂອ້ ໃຊ້ຄຣີມ ນີ້ຄຣີມ ຄຣີມ. ໃຜເອົາໃຫ້? ໂດຍ. ເຂົາໃຫ້ ມີແຕ່ຂອງເຂົາ ບໍ່ມີຂອງເຈົ້າຂອງ. ໂດຍ. ອັນນີ້ເຮືອນເຈົ້າເນາະ. ໂດຍ. ຖ້າວ່າມີຄົນຢາກຊ່ອຍເຈົ້ານັ້ນ ເຈົ້າຢາກໄດ້ຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ເອົາ ຄັນວ່າເພິ່ນມີເຂົ້າໃຫ້ກໍບໍ່ເອົາບໍ່ເຂົ້ານະ? ເຂົ້າລະເອົາ. ຫັ້ນ ລະຫວ່າງເຂົ້າກັບເຮືອນເຈົ້າຊິເອົາໂຕໃດ? ເຂົ້າບໍ? ແມ່ນ ເຂົ້າຊອບໜຶ່ງກັບເຮືອນຫຼັງໜຶ່ງ ເຈົ້າຊິເອົາໂຕໃດ? ເອົາເຮືອນ. ເອົາເຮືອນ ຍັງບໍ່ເອົາອີກເຂົ້ານະ. ເຈົ້າຊິກິນຢູ່ໃສຊັ້ນ? ໄປຂໍເອົາ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ. ຂ້ອຍກໍຊິພາພໍ່ແມ່ພີ່ນ້ອງ FC ໄປເບິ່ງໄປຊົມນຳກັນເນາະ ວ່າເຮືອນຫຼັງນີ້ເປັນ ເຂົາຢູ່ຈັ່ງໃດ ເຂົາກິນຈັ່ງໃດ. ຢ່າເວົ້ານາພີ່ນ້ອງ ຝາກພີ່ນ້ອງກົດໄລກົດແຊກົດຕິດຕາມໃຫ້ແດ່ເດີພີ່ນ້ອງ. ເຮືອນເພິ່ນ ປາໂທ້ ມີຄົນຢູ່ບໍ່? ຢູ່ບໍ່? ມານັ່ງທາງນອກກ່ອນ. ຢູ່ກັບຜູ້ໃດນະ? ຢູ່ຜູ້ດຽວ. ຂໍ ມານັ່ງຢູ່ພີ້. ຂໍອະນຸຍາດຖ່າຍຄລິບໄດ້ບໍ່? ວ່າເຮືອນເພິ່ນພີ່ນ້ອງເອີຍ. ປາ ກິນເຂົ້າ. ເກດໄດ້ຍິນສຽງຊຸບຊາບຊຸບຊາບ ນຶກວ່າເພັດ. ໃຫ້ມາສະບາຍດີ. ສະບາຍດີ. ອໍ ຢູ່ກັບໃຜນີ້ນະ? ຢູ່ກັບຜົວ. ຢູ່ກັບຜົວ. ຜົວໄປທາງໃດ? ມາຢູ່ດອງ. ໄປວຽກບໍ່? ອໍ ອັນນີ້ເຮືອນເຈົ້າບໍ່ນີ້ນະ? ເຮືອນເຈົ້າ. ເຮືອນ ເຮົາລືມແລ້ວ. ເຮືອນຂ້ານ້ອຍ. ເຮືອນເຮົາ. ເອີ ເຮືອນເຈົ້າ ບໍ່ມີເຮືອນຢູ່. ໂດຍ. ອໍ ມີລູກຈັກຄົນແລ້ວ? ສາມຄົນ. ສາມ ມີລູກ ຢູ່ໃນທ້ອງບໍ່? ໃນທ້ອງ. ບັດຄົນໃຫຍ່ຢູ່ໃສຊະ? ຢູ່ບ້ານເຮົາ. ຢູ່ນຳພໍ່ນຳແມ່ບໍ່? ໂດຍ. ອໍ ແບບວ່າເຈົ້ານີ້ບໍ່ກຸ້ມບໍ່ຫຸ້ມເພິ່ນ. ອໍ ເຮັດໄຮ່ເຮັດນາຢູ່ບໍ່? ເຮັດໄຮ່ ໄຮ່ບໍ່ໄດ້ຫຼາຍ. ໂອ້ ເຮັດໄຮ່ບໍ່ໄດ້ຫຼາຍ. ເພາະວ່າອາຍຸຈັກປີແລ້ວເຈົ້ານະ? ອາຍຸ 23. 23. ອໍ ເອົາຜົວແຕ່ຈັກປີ? ເຈົ້າອາຍຸຈັກປີ? ຜົວແຕ່ ຈຳບໍ່ໄດ້ບໍ່? ແຕ່ 15 ປີ. ອໍ ໄດ້ລູກສາມ. ເຄີຍໄປທຳງອກທຳງານຢູ່ບໍ່? ບໍ່. ບໍ່ເຄີຍໄປ. ບໍ່ ບໍ່ເຄີຍໄປ. ອໍ ບັດເຂົ້ານ້ຳກິນຢູ່ໃສຄູ່ມື້ນີ້? ກິນຢູ່ນີ້. ກິນຢູ່ນີ້. ບໍ່ ເຂົ້ານະມີກິນບໍ່ຄູ່ມື້? ນີ້ເຂົ້າ. ອໍ ເອົາມາແຕ່ໃສເຂົ້ານະ? ຊື້ບໍ່ ຫຼືວ່າເອົາມາແຕ່ນຳພໍ່ນຳແມ່? ບໍ່ແຫຼະ. ທີ່ເຮັດນາບໍ່? ເຮັດນາ. ເພິ່ນໃຫ້ຈັກສອບ? 20 ສອບ. ຮະ? 20 ສອບ. 20 ສອບ. ແບ່ງກັນ. ໄດ້ 20 ສອບແລ້ວກໍແບ່ງກັນ. ແບ່ງກັນ. ຄົນລະຈັກສອບແຫຼະ? ຫົກສອບ. ຄົນລະຫົກສອບ. ເອີ ປັນເລີຍ. ເຈົ້າຫັ້ນໄດ້ຫົກສອບ. ໂອ້ ແຕ່ສີກິນແລ້ວເຫຼືອສອງສາມສອບ ຊິກຸ້ມກິນຢູ່ບໍ່? ບໍ່ໄດ້ກຸ້ມ. ໂອ້ ຫາເງິນຫາຄຳແນວໃດຄູ່ມື້ນີ້? ຫາເລີຍໆ ເຂົ້າເລີຍບໍ່ມີເຂົ້າກິນ. ໂອ້ ມັນໝົດ ໄປຂໍບໍ່? ໂດຍ. ໄປຂໍຢູ່ໃສນີ້? ຂໍຢູ່ບ້ານ. ອໍ ເຈົ້າບໍ່ເປັນຄົນໄປຂໍ ຫຼືວ່າໄປກັບຜົວ? ເຮົາແຫຼະກັບຜົວ. ໂອ້ ຄັນວ່າຫາເງິນຫາຄຳນີ້ບໍ່ໄດ້ຈັກທາງຫາບໍ່? ບໍ່ແຫຼະ. ອໍ ບໍ່ຈັກທາງຫາ. ບໍ່ມີເງິນໄປ. ກໍເຄີຍໄປຢູ່ບໍ່ ທຳງານແຕ່ກີ້ ແຕ່ຕັ້ງຍັງບໍ່ໄດ້ຜົວນະ? ເຮົາບໍ່ເຄີຍໄປ. ບໍ່ເຄີຍໄປ. ບໍ່ເຄີຍໄປ. ໂອ້ ສະຫວັນເຊໂນນີ້ຮູ້ຈັກຢູ່ບໍ່? ຮູ້ແຫຼະ. ເຄີຍໄປບໍ່? ເຄີຍໄປແຫຼະ. ອ່ານ ໃຊ່ວ່າບໍ່ເຄີຍໄປ ຊັ້ນໄປຫຍັງ? ເອົາກໍ ຫຍັງແລ້ວ? ບໍ່ ເຈົ້າໄປຫຍັງຊັ້ນ ເຈົ້າຈັ່ງຮູ້ຈັກ? ລືມແລ້ວ. ອໍ ເຈົ້າບໍ່ໄດ້ໄປເຮັດງານບໍ່? ຫຼືວ່າໄປ ໄປ ວຽກ? ໄປໂຮງໝໍ. ໂອ້ ໄປໂຮງໝໍ. ໂອ້ ໄປໂຮງໝໍເກີດລູກ. ໂດຍ. ອໍ ລູກຄົນໃດຄົນໂຕບໍ່? ຕາຍແລ້ວ. ຕາຍແລ້ວ. ຍັງເຫຼືອຈັກຄົນຕອນນີ້ນະ? ໜຶ່ງຄົນ. ຮະ? ໜຶ່ງຄົນ. ຍັງເຫຼືອໜຶ່ງຄົນ. ໂດຍ. ຍັງຢູ່ນຳເຈົ້າບໍ່ຕອນນີ້ ຫຼືວ່າ ບໍ່ ຢູ່ບ້ານ. ຢູ່ບ້ານ. ທີສອງຊິເກີດໃໝ່ນີ້. ໂດຍ. ເອີ ວ່າຈັ່ງຊັ້ນກໍຄື ເຮັດແນວໃດຈັ່ງຍ້າຍມາຢູ່ແບບນີ້? ມັນບໍ່ມີບ່ອນຢູ່ບໍ່? ບໍ່ມີບ່ອນຢູ່ເລີຍ. ບໍ່ມີບ່ອນຢູ່ບ່ອນເຊົາ. ໂດຍ. ນ້ອຍໃຈໂຕເອງຢູ່ບໍ່? ນ້ອຍໃຈ. ທີ່ວ່າມາຢູ່ແບບນີ້ແນວໃດ? ນ້ອຍໃຈ. ໂອ້ ບໍ່ມີບ່ອນຢູ່ບ່ອນເຊົາ. ສົມມຸດວ່າ ໃຄຢູ່ມັນບໍ່ແມ່ນໜ້າຝົນ, ຖ້າເປັນໜ້າຝົນນີ້ເຈົ້າຊິຢູ່ບໍ່ໄດ້ຊ້ຳ. ບໍ່ຈັກຮອດບ່ອນຢູ່ບ່ອນເຊົາ. ບໍ່ໜາວບໍ່ຢູ່ແບບນີ້? ເສື້ອຜ້າໜ້າແພເອົາມາແຕ່ໃສ? ມີພໍໃຊ້ຢູ່ບໍ່? ມີຊື້. ອໍ ຊື້ບໍ່ ຫຼືວ່າເຂົາເອົາໃຫ້? ບໍ່ໄດ້ເງິນຊື້ໃຫ້. ເຂົາເອົາໃຫ້. ອໍ ແບບວ່າເຂົາອີ່ຕົນ ເຂົາສົງສານເຂົາໃຫ້. ອໍ ນີ້ແຫຼະ ນີ້ສາວພອນນີ້. ອໍ ເພິ່ນແບ່ງໃຫ້. ໂດຍ. ເພິ່ນແບ່ງໃຫ້ໃຊ້. ເອີ ສາວພອນແບ່ງໃຫ້ໃຊ້. ຖ້ວຍບ່ວງກໍມີຊ່ຳນີ້ຂອງເຈົ້ານະ? ນີ້ຂອງແມ່ຍ່າ. ອັນນີ້ຂອງແມ່ຍ່າໃຫ້. ຢືມ. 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 ເພິ່ນບໍ່ໄດ້ໃຫ້. ບໍ່ໃຫ້. ອ້າວ ເຈົ້າຢືມເພິ່ນ. ຢືມ. ໂອ້ ອັນຂອງແມ່ນີ້. ອໍ ປອກ. ແມ່ປ້ອງເອົາໃຫ້ເຈົ້າມາເວລາ ເອີ ວຽກງານເດ້. ໂອ້ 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 ເຈົ້າມາຢູ່ນີ້ນີ້ຈັກມື້ແລ້ວນີ້? ທິດປາຍແຫຼະ. ອໍ ບໍ່ມີບ່ອນຢູ່ແລ້ວກໍມາຢູ່ແບບນີ້ ແບບວ່າຢູ່ໃນເຮືອນປູ່ເຮືອນຍ່າບໍ່ເມື່ອກ່ອນນະ? ອໍ ມັນຫຼາຍຄົນແລ້ວກໍເລີຍລຸ. ຫຼາຍຄົນແລ້ວ. ອໍ ແບບອັນພີ່ນ້ອງບໍ່ຄ່ອຍອັນນັ້ນກັນແລ້ວກໍລົງເນາະ. ອໍ ລົງມາຢູ່ກັບຜົວ ຄິດວ່າຊິໄປຫາເງິນຫາຄຳແນວໃດ ຊິເຮັດເຮືອນເຮັດຊານເຈົ້າຂອງໄດ້ນີ້ ຄິດວ່າຄູ່ມື້ ບໍ່ມີຄືນເລີຍ. ໂອ້ ບໍ່ຈັກທາງຫາເລີຍ. ບໍ່ລະ. ຕອນ ບໍ່ມີເງິນ. ອໍ ແປວ່າຕອນ ບໍ່ມີເງິນຈ້ະ. ບໍ່ມີງານອີກ. ຕອນນີ້ເຈົ້າຂອງກໍທ້ອງຢູ່ບໍ່? ໂດຍ. ຈັກເດືອນແລ້ວທ້ອງນະ? 4 ເດືອນປາຍລະ. 4 ເດືອນປາຍແລ້ວ. ອໍ ຮອດເດືອນນີ້ 5 ເດືອນ. ອໍ ຮອດເດືອນນີ້ 5 ເດືອນ. ສົມມຸດວ່າ ຖ້າວ່າມີຜູ້ໃຫຍ່ຢາກຊ່ອຍນີ້ ເຈົ້າຢາກໄດ້ຫຍັງຢ່າງດຽວອະ? ຢາກໄດ້ເຮືອນນະ. ຢາກໄດ້ເຮືອນ. ໂດຍ. ອໍ ບໍ່ມີເຮືອນຢູ່ ຢາກໄດ້ເຮືອນ. ຢາກໄດ້ເຮືອນ. ເຂົ້ານ້ຳຈຳປາບໍ່ເອົາບໍ່ຊັ້ນ? ນາບໍ່? ເຂົ້ານ້ຳຈຳປານີ້ແຫຼະ ເຂົ້າສານເຂົ້າຫຍັງນີ້ບໍ່ເອົາບໍ່? ເອົາ ບໍ່ມີຈ້ະ. ຫຼືວ່າໂຕໃດແລ້ວແຕ່ເພິ່ນຊິໃຫ້ບໍ່? ຮະ? ເຮົາມີ ບໍ່ມີເຂົ້າສານ. ອໍ ເຈົ້າບໍ່ຮູ້ພາສາລາວເລີຍ. ໂດຍ. ແຕ່ວ່າຟັງອອກຢູ່ບໍ່? ຟັງອອກ ແຕ່ເວົ້າບໍ່ໄດ້ ເວົ້າແບບວ່າມັນບໍ່ອັນນັ້ນເນາະ. ໂດຍ. ອໍ ເພາະວ່າບ້ານເຈົ້າຢູ່ໄກບໍ່ແຕ່ນີ້ໄປ? ໄກແຫຼະ ໂອ້ຍ 2-3 ແສນ. ບ້ານເຈົ້ານັ້ນນະ? ບ້ານເຮົາຢູ່ເມືອງເຊໂປນ. ຢູ່ເຊໂປນພຸ້ນ? ໂດຍ. ອ້າວ ຂ້ອຍຄິດວ່າເຈົ້າເຮັດແນວໃດພໍ້ກັນກັບຜົວອະ? ຜົວໄປເຮັດງານວິກ. ໂອ້ ເຮັດງານວິກແລ້ວເຈີພໍ້ກັນ. ໂດຍ. ມັກແລ້ວເຈົ້າມານຳລາວ. ໂດຍ. ອໍ ໄດ້ແຕ່ງໄດ້ແປງກັນແລ້ວບໍ່? ແຕ່ງລະ ບໍ່ມີເຖົ້າແກ່. ບໍ່ມີເຖົ້າແກ່. ໂດຍ. ອໍ ຂ້ອຍຄິດວ່າເຈົ້າເປັນຄົນເຂດນີ້ ບໍ່ແມ່ນເນາະ ຢູ່ເມືອງເຊໂປນ. ເຊໂປນ. ອໍ ເຈົ້າມີພີ່ນ້ອງຈັກຄົນ? ພີ່ນ້ອງເກົ່າບໍ່? ພີ່ນ້ອງເຈົ້າ. ແມ່ນໆ ພີ່ນ້ອງເຈົ້ານະ. 13 ຄົນ. 13 ຄົນ. ໂດຍ. ມີອ້າຍ ມີເອື້ອຍ ມີນ້ອງ. ມີນ້ອງ ມີເອື້ອຍ. ເຈົ້າເປັນຄົນທີເທົ່າໃດເຈົ້ານະ ຫຼືວ່າບໍ່ຈັກ? ບໍ່ຈັກ. ອ້າວ ໜຶ່ງ ສອງ ສາມ ແບບນີ້ນະ ບໍ່ຈັກວ່າ ເຈົ້າເປັນຄົນຕິດເອື້ອຍກົກບໍ່ ຫຼືວ່ານ້ອງ? ບໍ່ ນ້ອງເຮົາ. ເຈົ້າເປັນນ້ອງຫຼ້າ. ໂດຍ. ອໍ ໄດ້ເຄີຍເຂົ້າໂຮງຮຽນຢູ່ບໍ່? ບໍ່ລະ. ບໍ່ເຄີຍເຂົ້າໂຮງຮຽນຊ້ຳ? ບໍ່ ເຮົາໄປເອົານ້ອງ ພໍ່ແມ່ເຮັດໄຮ່. ພໍ່ແມ່ເຮັດໄຮ່. ໂດຍ. ອໍ ຢູ່ພຸ້ນ ຄອບຄົວເຈົ້າກໍລຳບາກເນາະ ຢູ່ພຸ້ນ. ອໍ ທຸກຍາກຄືກັນນີ້. ຢູ່ບ້ານອໍຮໍບໍ່? ບ້ານ ໂດຍ ບ້ານອໍຮໍ. ບ້ານອໍຮໍ. ໂດຍ. ຄັນນັ່ງລົດໄປນີ້ກໍ 3 ແສນ ກວ່າ 3 ແສນ. ກວ່າ 3 ແສນ. ອໍ ເຄີຍເມືອຈັກເທື່ອແລ້ວມາຢູ່ນຳຜົວນີ້? ເມືອບໍ່? ເມືອບ້ານໂຕເອງຫັ້ນນະ. ເທື່ອໜຶ່ງ. ເຫິງເຕີບແລ້ວບໍ່ໄດ້ເມືອນະ? ໂອ້ຍ ບໍ່ໄດ້ເມືອເທື່ອໜຶ່ງ. ອໍ ນີ້ແຫຼະຫ້ອງບໍ່ໄດ້ເມືອເທື່ອໜຶ່ງ. ໂດຍ. ອໍ ບໍ່ມີລົດ. ບໍ່ມີລົດ. ໂດຍ. ຄິດຢາກເມືອຫາພໍ່ຫາແມ່ຢູ່ບໍ່? ຄິດ. ຄິດຢູ່ເນາະ. ໂດຍ. ອໍ ແຕ່ວ່າພໍ່ແມ່ເຈົ້າກໍມາຫາເຈົ້າຢູ່ບໍ່ ຫຼືວ່າ? ຫາ ໄປຫາ. ອໍ ໂທລະສັບລະບໍ່ມີ ໂທພໍ່ແມ່ບໍ່ມີ. ຕິດຕໍ່ພໍ່ແມ່ບໍ່ໄດ້ເລີຍ? ບໍ່ໄດ້ເລີຍ. ເພິ່ນເປັນແນວໃດກໍບໍ່ຮູ້? ບໍ່ຮູ້. ເຈົ້າເປັນແນວໃດເພິ່ນກໍບໍ່ຮູ້? ບໍ່ຮູ້. ເຈົ້າມາຢູ່ນຳຜົວນີ້ຈັກປີແລ້ວ? 2 ປີປາຍ. 2 ປີປາຍ. ໂດຍ. ອໍ ກະດົນໆໄດ້ເມືອທີໜຶ່ງ? ເມືອທີໜຶ່ງ. ອໍ ເມືອແລ້ວ ຢູ່ບ້ານເຈົ້ານີ້ເຮັດວຽກເຮັດງານຫຍັງສ່ວນຫຼາຍ? ບໍ່ໄດ້ເຮັດວຽກຫຼາຍ ເຮັດ ເຮັດໄຮ່ບໍ່? ເຮັດໄຮ່. ອໍ ເຮັດໄຮ່ ເສີດເສຍໂພນອອກມາເນາະ. ໂດຍ. ອໍ ກະມີໝູ່ມີຄູ່ຢູ່ບໍ່ ຢູ່ບ້ານໃນເຈົ້ານະ? ຍັງຄົງ ມີໝູ່ຫັ້ນນະ ແບບວ່າ ເຈົ້າບໍ່ ລາວບໍ່ເຂົ້າໃຈພີ່ນ້ອງ ແບບວ່າມີແບບວ່າ ແບບໝູ່ແບບວ່າມາຫຼິ້ນມາ ຫຼືກິນມາຫົວແບບນັ້ນນະ ບໍ່ມີ ບໍ່ຮູ້ຈັກໃຜເລີຍບໍ່? ໂດຍ. ອໍ ຢູ່ແຕ່ເຈົ້າຢູ່ກັບຜົວນີ້. ໂດຍ. ຄັນບໍ່ໄດ້ໄປໃສກໍຢູ່ແບບນີ້. ໂດຍ. ອໍ ມີບໍ່ແບບວ່າບໍ່ໄດ້ກິນເຂົ້າໃນຈັກມື້ ແບບວ່າເຮົາບໍ່ ສົມມຸດວ່າເຮົາບໍ່ມີເຂົ້າມີນ້ຳນະ ແບບວ່າເຮົາ ເຮືອນເຮົາບໍ່ມີຫຍັງເລີຍນະ ແບບວ່າບໍ່ໄດ້ກິນ ແບບວ່າເຈົ້າຢູ່ກັບຜົວນີ້ ອົດຫັ້ນນະ. ອົດ ອົດເຂົ້າ. ເຄີຍບໍ່? ເຄີຍ. ຈັກມື້ແລ້ວເຄີຍນະ? ສອງມື້. ສອງມື້. ອໍ ໄປຫາຢູ່ໃສຊະບາດນີ້? ໄປເຮັດແນວໃດ? ຢູ່ເຮືອນນີ້. ໄປຂໍບໍ່? ໂດຍ. ໂອ້ ເອົາຫຍັງໄປຂໍນະ? ໄປເຮັດນາເດ້. ເຮັດຫຍັງ? ດຳນາດຳນີ້. ໂອ້ ຍາມດຳນານະໄປດຳຊ່ອຍເພິ່ນ. ໂດຍ. ເອົາແລ້ວເພິ່ນໃຫ້ກິນ. ໂດຍ. ຄັນວິດຍາມດຳນາ ສົມມຸດວ່າວິດຍາມດຳນາຄືແບບນີ້ນະ ເຈົ້າໄປເຮັດວຽກເຮັດງານຫຍັງ? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ ບໍ່ຈັກແນວເຮັດ. ໂດຍ. ອໍ ກໍບໍ່ມີໄກ່ບໍ່ມີກາ ຢູ່ລ້າໆ. ໂອ້ ລ້າເດ້ພີ່ນ້ອງເອີຍ ເຮືອນຊານລາວກໍບໍ່ມີ ເສື້ອຜ້າໜ້າແພກໍບໍ່ມີ ພີ່ນ້ອງເນາະ ກໍພໍແຕ່ຊ່ຳນີ້ ຢູ່ແບບນີ້ກັບຜົວສອງຄົນ. ໂດຍ. ອໍ ເຮົາຖືພາເຈັບນີ້ແຫຼະ ນອນຢູ່ເຈັບນີ້. ຖືພາແລ້ວເຈັບ? ເຈັບນີ້ນອນ. ອໍ ນອນແບບບໍ່ມີແນວປູເລີຍ ນອນແບບປູສາດຊື່ໆນະ ມັນແຂງ. ໂດຍ. ອໍ ແບບເຄີຍໄປຫາໝໍແລ້ວບໍ່ ແຕ່ຖືພາມານີ້? ໄປຫາໝໍ. ໄປຫາແບບວ່າແພດ ໄປຫາຫຍັງໃນໂຮງບານນະ ຮູ້ຈັກຢູ່ບໍ່? ໄປຫາ ໄປຫາ ໝໍອັນໃດ ແບບວ່າເຈົ້າມີເງິນໄປຫາໝໍ ແບບວ່າໄປຄລີນິກຄລີຫຍັງຫັ້ນນະ ເຂົາເອີ້ນ ເຈົ້າຮູ້ຈັກເຂົ້າໃຈຢູ່ບໍ່? ບໍ່. ເຈົ້າບໍ່ເຂົ້າໃຈບໍ່ ຂ້ອຍວ່າ ລາວບໍ່ເຂົ້າໃຈເດ້ພີ່ນ້ອງເອີຍ. ບໍ່ແມ່ນວ່າລາວອັນນັ້ນນະ ລາວບໍ່ຄ່ອຍເຂົ້າໃຈເນາະ ແບບວ່າລາວບໍ່ຄ່ອຍເຂົ້າໃຈພາສາລາວຫັ້ນນະພີ່ນ້ອງ. ເມື່ອກ່ອນຂ້ອຍກໍເຄີຍໄປຢູ່ເຊໂປນ. ໄປບໍ່? ໂດຍ ທ່ຽວໜຶ່ງ. ໂດຍ. ອໍ ເຈົ້າໄດ້ເປັນຄົນເຊໂປນເນາະ. ໂດຍ. ເປັນລູກສາວຫຼ້າ ແລ້ວມານຳຜົວ ເຫັນຜົວແລ້ວກໍມາໄປເຮັດວຽກນຳກັນບໍ່ເມື່ອກ່ອນ? ເຮັດວຽກນຳກັນ. ອໍ ເຫັນແລ້ວກໍມັກກັນ. ໂດຍ. ຄຸຍກັນຈັກມື້ຈັ່ງເອົາກັນ? ຮະ? ກັບຜົວເຈົ້າຫັ້ນໃດ ຍັງໄດ້ກັນ? ດົນບໍ່? ເຂົ້າໃຈ ເຈົ້າເຂົ້າໃຈຂ້ອຍຢູ່ ຂ້ອຍເວົ້າ ລາວບໍ່ເຂົ້າໃຈເດ້ພີ່ນ້ອງ ແບບວ່າຈີບກັນຫັ້ນນະ ເວົ້າກັນຫັ້ນນະ ເດືອນໜຶ່ງ 2 ເດືອນ. 2 ເດືອນ 3 ເດືອນ. ອໍ ເຫັນແລ້ວກໍມັກກັນເລີຍ ກໍມາຢູ່ນຳ. ຢູ່ແບບວ່າແບບນີ້ ພໍ່ແມ່ບໍ່ຮູ້ວ່າເປັນແນວໃດ ຢູ່ພຸ້ນກໍຕິດຕໍ່ກັນບໍ່ໄດ້ ເພິ່ນກໍຈັກກິນແນວໃດຢູ່ແນວໃດ ທາງພໍ່ແມ່ກໍຄິດວ່າລູກຈັກຢູ່ແນວໃດກິນແນວໃດ ກໍບໍ່ໄດ້ຕິດຕໍ່ກັນ. ມາຢູ່ນຳຜົວແບບນີ້ກໍຄົນຕໍ່ບໍ່ມີກໍແລ້ວເນາະ. ກໍຄິດຢາກເມືອຢູ່ບໍ່? ຄິດ ແຕ່ວ່າບໍ່ມີເງິນເມືອ. ບໍ່ມີເງິນ ບໍ່ມີອັນນັ້ນເມືອເນາະ ຄິດຢູ່. ແຕ່ວ່າຢູ່ກັບຜົວນີ້ມີຫຍັງເປັນຂອງໂຕເອງແບບ ບໍ່ມີ ບໍ່ມີຫຍັງເລີຍ ໄກ່ການາມຸ້ງແບບບໍ່ມີ. ບໍ່ ບໍ່ມີ. ບໍ່ມີເປັນຂອງສົມສ້າງ ແບບວ່າມາສ້າງກັບຜົວ ທີ່ວ່າຫາແລ້ວກໍຊື້ກັບຜົວນີ້ ບໍ່ມີເລີຍ. ພໍ່ແມ່ໂຕໜຶ່ງໄກ່ຕາຍແລ້ວ. ພໍ່ແມ່ໃຫ້ໂຕໜຶ່ງແລ້ວກໍຕາຍໄກ່ນະ? ຕາຍ. ອໍ ມີໄກ່ໂຕໜຶ່ງກໍຕາຍ? ຕາຍ. ອ້າວ ເວົ້າໄປຕາອີ່ຕົນເນາະ ຜູ້ນີ້ແຫຼະພີ່ນ້ອງເອີຍ. ຖ້າວ່າຜູ້ໃຫຍ່ໃຈດີເຫັນ ຢາກຊ່ອຍເຫຼືອລາວ ຫຼືວ່າເລື່ອງຫຍັງກໍແລ້ວແຕ່ພີ່ນ້ອງເນາະ ຫຼືວ່າເຂົ້າສານອາຫານແຫ້ງ ຂອງຢູ່ຂອງກິນ ເສື້ອຜ້າໜ້າແພກໍແລ້ວແຕ່ ເພິ່ນກໍບໍ່ມີ ທຸກຍາກປາກໝອງພີ່ນ້ອງເອີຍເນາະ. ນີ້ແຫຼະ ຜູ້ໃຫຍ່ເຫັນອາດຊິອີ່ຕົນສົງສານລາວ ລາວເປັນຄົນທີ່ວ່າມາຈາກໄກ ມາສູ່ຜົວຢູ່ບ້ານນີ້ເນາະ ເພາະວ່າລາວກໍເປັນຄົນເຊໂປນ ແລ້ວກໍມາສູ່ລູກສູ່ຜົວ ກໍມາຢູ່ນຳລູກນຳຜົວ ກໍມາຢູ່ແບບນີ້ພີ່ນ້ອງເອີຍ. ເພິ່ນກໍໄດ້ ກະເຈົ້າກໍບໍ່ໄດ້ໄປຫັດໄປນີ້ນຳໝູ່ເນາະ ກໍຄືທີ່ວ່າຄົນທີ່ວ່າແຖວບ້ານນີ້ ເຈົ້າກໍບໍ່ຈັກເຂົາບໍ່? ຮູ້ຈັກແຕ່ແບບເຮືອນໃກ້ໆນີ້ ເຮືອນແມ່ກະປ໋ອມ ເຮືອນດຽວນີ້ ໂດຍ ທີ່ເຫຼືອນຳບໍ່ຈັກເລີຍ. ເຮືອນນີ້ ອໍ ແມ່ຍາຍ ເຮືອນແມ່ແບບວ່າຍາດທາງຜົວເນາະ. ອໍ ຄັນແມ່ນວ່າຄົນອື່ນນີ້ຄືວ່າບໍ່ຮູ້ເລີຍ. ໂດຍ ອໍ ເຈົ້າຢ້ານ ຢ້ານຫຍັງ? ຢ້ານຄົນ ຢ້ານຄົນ. ໂດຍ ອ້າວ ເຈົ້າຢ້ານຄົນ ຂ້ອຍນີ້ເຈົ້າບໍ່ຢ້ານບໍ່? ອ້າວ ບັດຄົນອື່ນຄືຢ້ານແທ້ ເປັນແນວໃດຄືຢ້ານ? ອໍ ແບບວ່າຢ້ານຄົນ ບໍ່ໄດ້ປາກ ບໍ່ໄດ້ເວົ້ານຳໃຜ ຢູ່ກໍຢູ່ຊື່ໆ ຢູ່ກັບຜົວ ຄັນຜົວຢູ່ນຳ. ໂດຍ ຄັນຜົວບໍ່ຢູ່ກໍຢູ່ແບບນີ້. ບໍ່ຮ້ອນບໍ່ກາງເວັນ? ຮ້ອນ ຮ້ອນກໍຍັງຢູ່ແບບນີ້. ໂດຍ ເອົາແລ້ວ ຈຳເປັນ ຈຳເປັນ. ໂດຍ ອໍ ຈຳເປັນ ບໍ່ມີເຮືອນຢູ່ ຈຳເປັນ ຮ້ອນກໍຕ້ອງໝຸ່ນຢູ່ນີ້. ບໍ່ຢາກອອກໄປບໍ່ຂ້າງນອກ ແບບວ່າອອກໄປແບບນັ່ງໃນຮົ່ມໃນເງົາແບບນີ້? ບໍ່ ບໍ່ກ້າ. ຫຼືເຈົ້າຢ້ານຄົນບໍ່? ໂດຍ ອໍ ຄົນຄືກັນຄືຢ້ານແທ້? ບໍ່ ເຮົາຢ້ານແມ່ນີ້. ຮະ? ແມ່ຍ່າເຮົາຮ້າຍ. ແມ່ຍ່າຮ້າຍ? ໂດຍ ຮ້າຍເຈົ້ານະ? ຮ້າຍໄປຫຼິ້ນ. ຮ້າຍໄປຫຼິ້ນ ໄປຫຼິ້ນແນວໃດ? ໄປຫຼິ້ນ ຮ້າຍແລ້ວ. ອໍ ເວົ້າແຮງ ເພິ່ນຢູ່ເຮືອນບໍ່? ໂດຍ ອໍ ກໍເວົ້າແຮງນີ້ເພິ່ນຮ້າຍບໍ່? ໂດຍ ອໍ ເພິ່ນລົງມາແລ້ວເພິ່ນຮ້າຍໂລດ. ໂດຍ ແມ່ຍ່າຮ້າຍພີ່ນ້ອງເອີຍ ສະເພາະເພິ່ນຢາກໃຫ້ມາຢູ່ແບບນີ້ເນາະ. ຢູ່ດິນໃຜນີ້ນະ? ດິນພໍ່ແມ່ນີ້. ໂອ້ ເພິ່ນໃຫ້ເຈົ້າລົງມາຢູ່ແບບນີ້ ໂດຍ ບໍ່ໃຫ້ຢູ່ນຳກັນ. ໂດຍ ອໍ ຜົວເຈົ້າຄົນທີເທົ່າໃດ ຜົວເຈົ້າ? ມີອ້າຍເນາະ ລາວມີອ້າຍບໍ່ ຫຼືວ່າລາວເປັນຄົນລູກກົກ? ລູກກົກ ອ້າຍໝົດ. ອາຕິງເລີຍ. ຄືໝໍນີ້ແຫຼະ ນີ້ກໍມີນ້ອງນີ້ ລາວກໍເປັນລູກຄົນກາງ. ລາວກໍບໍ່ຈັກພາສາລາວປານໃດພີ່ນ້ອງເອີຍ ເຮົາກໍມາສອບຖາມ ມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງ. ກິນເຂົ້າກິນກັບຫຍັງຄູ່ມື້ ແຕ່ລະມື້ແຕ່ລະວັນ? ກິນໝາກເຜັດ. ກິນແຕ່ໝາກເຜັດນະ? ໂດຍ ບໍ່ເຜັດບໍ່? ໝາກເຜັດນີ້. ອີຫຍັງ? ເອີ້ນຫຍັງນີ້? ໝາກກອກ. ໝາກກອກ. ກິນເຂົ້າກັບໝາກເຜັດກັບໝາກກອກນະ? ໂດຍ. ເອົາແລ້ວ ບໍ່ໄປ ຫາກິນ ບໍ່ມີ ຄືບໍ່ໄປຂຸດກະປູກະແປ້ງ? ຫາຂຸດ ຂຸດ ບໍ່ມີ. ໄປຂຸດ ສອງສາມໂຕ ມັນໄປຂຸດແລ້ວມັນບໍ່ມີ. ໂດຍ. ອໍ ລາວບໍ່ມີແລ້ວມັນບໍ່ໄດ້ເນາະ. ນີ້ແຫຼະເຮືອນເຈົ້າ ມີໝອນຈັກໃບແຫຼະ ຢູ່ໃນເຮືອນເຈົ້າຕອນນີ້ນະ? ຕອນນີ້ຫັ້ນນະ ໃນຄອບຄົວຈະມີໝອນຈັກອັນ? ມີ. ຕອນນີ້ຊິເຈົ້າ ເບິ່ງເຫັນຫຍັງແລ້ວບໍ່ຈັກວ່າມີໝອນຈັກອັນ? ສອງອັນ. ສອງອັນ ເອີ ສົມມຸດວ່າເຂົ້າໝົດນີ້ ເຈົ້າຊິໄປກິນຢູ່ໃສບັດນີ້? ໄປຂໍຍ່າ ເພິ່ນໃຫ້ຢູ່ບໍ່ເນາະ? ກະເພິ່ນກະໄດ້ຫຼາຍບໍ່ເພິ່ນເນາະ? ຄົນນີ້ບໍ່? ເອີ ໂດຍ. ບໍ່ໄດ້ຫຼາຍ. ບໍ່ໄດ້ຫຼາຍ. ເອົາ ຄືເຈົ້າຊິໄປກິນນຳເພິ່ນ ເພິ່ນບໍ່ຮ້າຍບໍ່ຊັ້ນ? ຮ້າຍເລີຍ. ຮ້າຍກໍຍັງໝຸ່ນກິນນຳເພິ່ນຢູ່. ເອົາແລ້ວ. ຄັນຝັນຮ້າຍກໍບໍ່ມີກິນກໍຕ້ອງຈຳເປັນເນາະ. ລາວຕ້ອງຈຳເປັນພີ່ນ້ອງເອີຍ ສາມັນກໍບໍ່ໄດ້ກິນ. ນີ້ແຫຼະຄອບຄົວລາວ ລາວກໍບໍ່ໄດ້ມີ ລາວຢູ່ແບບນີ້ ດຽວມັນກໍກອບແລ້ວນີ້ ເຈົ້າຢູ່ນີ້. ມັນສົມມຸດວ່າເອົາມາໃນໃສຜ້າຕັງນີ້? ນີ້ບໍ່? ໂດຍ ແມ່ຍ່າໃຫ້ ຫຼືວ່າຂໍເພິ່ນບໍ່? ໂອ້ ໃສ່ເຂົ້າ ໃສ່ເຂົ້າ ໂຕທີ່ວ່າມັນໃສ່ເຂົ້າແລ້ວ ເຈົ້າກໍເອົາມາມຸງເພິ່ນໃຫ້. ໂດຍ ເອົາແລ້ວພີ່ນ້ອງ ມີແຕ່ຂອງເພິ່ນ ບໍ່ມີຂອງເຈົ້າຂອງຈັກດີ້. ບໍ່ແຫຼະ ບໍ່ມີ. ເອົາແລ້ວ ບໍ່ມີຂອງເຈົ້າຂອງຈັກຢ່າງພີ່ນ້ອງເອີຍ. ໄກ່ໂຕໜຶ່ງກໍມີກໍຕາຍຊ້ຳ. ສາວເຊໂປນພັກຖິ່ນພີ່ນ້ອງເອີຍ ເພິ່ນບໍ່ມີຫຍັງທຸກຍາກ. ຄັນວ່າຍາມເຮັດໄຮ່ເຮັດນານີ້ກະໄປເຮັດວຽກຢູ່ເນາະ ຊ່ອຍເພິ່ນ ພໍໄດ້ກິນເຂົ້າ. ອໍ ຄັນຄືແບບນີ້ບໍ່ຈັກແນວເຮັດກະບໍ່ຈັກຊິເຮັດຫຍັງ. ອໍ ໂດຍ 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 ໂດຍ. ນີ້ແຫຼະພໍ່ແມ່ພີ່ນ້ອງ FC ເນາະ ຖ້າວ່າ FC ທ່ານໃດຢາກຊ່ວຍເຫຼືອເພີ່ມເຕີມກໍຊ່ອຍມາໄດ້. ຂ້ອຍຂໍເລາະເບິ່ງເຮືອນເຈົ້າກ່ອນເດີ ຈັກໜ້ອຍໜຶ່ງເດີ ເຈົ້ານັ່ງທ່ານີ້. ນີ້ແຫຼະພີ່ນ້ອງ ເຮືອນຊານບ້ານແປ້ນລາວກະປະມານນີ້ພີ່ນ້ອງ. ກິນເຂົ້າກັບໝາກກອກ ແລ້ວກໍໝາກພິກພີ່ນ້ອງ ແຕ່ລະມື້ແຕ່ລະວັນ. ລາວບໍ່ຈັກທາງໄປຫາຫັ້ນນະພີ່ນ້ອງເນາະ ເພາະວ່າລາວກໍບໍ່ແມ່ນຄົນບ້ານນີ້ ລາວກໍບໍ່ຫຼັກບໍ່ແຫຼມຄືຄົນອື່ນພີ່ນ້ອງເອີຍ. ລາວກໍຢູ່ແບບນີ້ນີ້ແຫຼະ ແມ່ຍ່າໃຫ້ ພີ່ສັງກັບພໍ່ແມ່ຍ່າ ພໍ່ແມ່ຍ່າດ່າຄູ່ມື້ ເຫັນແລ້ວກໍອີ່ຕົນລາວຢູ່ພີ່ນ້ອງເນາະ. ຖ້າວ່າ FC ທ່ານໃດຢາກຊ່ວຍເຫຼືອເພີ່ມເຕີມກໍຊ່ອຍມາໄດ້ພໍ່ແມ່ເນາະ ທາງ FC ກໍໄດ້ ເຮັດເຮືອນເຮັດຊານໃຫ້ລາວບໍ່ ຫຼືວ່າເຂົ້ານ້ຳເຈົ້າປາກໍເປັນຕາອີ່ຕົນລາວດອກ. ໜຶ້ງເຂົ້າໜຶ້ງນ້ຳກໍໜຶ້ງຢູ່ນີ້ຕິ? ຟືນນີ້ເຈົ້າກໍໄປຫາເອງບໍ່? ຜົວໄປຫາ. ອໍ ນີ້ແຫຼະເຮືອນລາວກໍໄດ້. ຖ້ວຍມີຊ່ຳນີ້ຂອງເຈົ້ານະ? ໂດຍ ຊ່ຳນີ້. ຈັກໃບນະ? ສີ່ໃບ. ສີ່ໃບ. ໂດຍ. ກະຕຸກນ້ຳເຈົ້າອັນນີ້? ນີ້ ຂອງເພິ່ນອີກ? ໂດຍ. ໃສຂອງເຈົ້ານະ? ມີຂອງເຈົ້ານະນີ້? ໄຮ່ເຮົານີ້ບໍ່ມີ. ເຂົາເອົາໃຫ້ເຈົ້າອັນນີ້ນະ? ໂດຍ. ອໍ ເຮົາບໍ່ມີເດ້. ນ້ຳນີ້ໄປຕັກຢູ່ໃສ? ຢູ່ພຸ້ນ ຢູ່ຫ້ວຍ. ຢູ່ຫ້ວຍພຸ້ນ? ໂດຍ. ບັດອາບນ້ຳອາບໃນອາບຢູ່ໃສ? ນີ້ດອກ. ຂໍອາບນຳເພິ່ນ? ໂດຍ. ໂອ້ ຖ້າເພິ່ນບໍ່ໃຫ້ອາບນີ້ຄືວ່າບໍ່ມີບ່ອນອາບ. ເອົາແລ້ວ ນີ້ແຫຼະພີ່ນ້ອງເນາະ ເຮືອນເພິ່ນ. ເຄີຍຢູ່ບໍ່ໄປຫາຂຸດ? ເພິ່ນມີຄົນພາໄປຂຸດໄປຫາ? ຂຸດຫຍັງ? ຂຸດກະປອກກະປູມີຢູ່ບໍ່? ມີ. ແຕ່ວ່າມັນບໍ່ໄດ້ເນາະ? ບໍ່ໄດ້ ເມື່ອຍ. ອໍ ເພາະວ່າເຈົ້າກໍຖືພາຄາທ້ອງຢູ່ ມັນກໍບໍ່ໄດ້ບໍ່ມີພີ່ນ້ອງເອີຍເນາະ. ໃນຊີວິດໂຕເອງຕອນນີ້ມີເງິນຈັກບາດນະຕິດກະເປົາຕອນນີ້? 10,000 ຄື 10,000. 10,000? ໂດຍ. ເອົາມາແຕ່ໃສເງິນ 10,000? ໄປຂຸດກົບ. ໄປຂຸດກົບ? ໂດຍ. ແລ້ວກໍໄປຂາຍ? ໂດຍ. ໃຜໄປຂາຍ ເຈົ້າບໍ່? ຂາຍ. ເຂົາຊື້? ເຂົາຂໍຊື້? ໂດຍ. ຈັກໂຕ 10,000? 8 ໂລ. ຮະ? 8 ໂລ. ຕິດເປັນໂລ? ໂລ. ອໍ ມີເງິນ 10,000 ກີບພີ່ນ້ອງເອີຍ ໃນໂຕ. ໄວ້ຊື້ຫຍັງເງິນ 10,000? ຊື້ແປ້ງນົວ ນີ້ແປ້ງນົວໝົດນີ້. ຊື້ແປ້ງນົວໃສ? ແປ້ງນົວຢູ່ບ້ານ. ເອົາ ອັນນີ້ເກືອ. ອໍ ມັນໝົດ ດຽວເຈົ້າຊິເອົາເງິນໃຫ້ໃສຊື້ບັດນີ້? ນີ້. ຕິດໜີ້. ຫາຢູ່ໃສໄປໃຊ້ເຂົາຊະ? ໄປຫາ ຜົວໄປຫາ. ຜົວຫາຫຍັງ? ຂາຍເຫຼັກ. ຮະ? ເຫຼັກ. ຂາຍເຫຼັກ? ໂດຍ. ຜົວເຈົ້າເປັນຄົນຂາຍ? ອໍ ເຫຼັກ ເຫຼັກ. ຂາຍເຫຼັກ? ເຫຼັກ. ໂອ້ ໄປເອົາເຫຼັກມາແຕ່ໃສນະ? ເຫຼັກ. ເຫຼັກແບບໃດເຫຼັກນະ? ເຫຼັກ ຂ້ອຍກໍບໍ່ເຂົ້າໃຈຄືກັນ. ເຫຼັກ ເຫຼັກ ເຈົ້າຮູ້ບໍ່ເຫຼັກ? ເຫຼັກ ແບບໃດ ມັນມີບໍ່ໃນນີ້ນະ? ນີ້ແຫຼະ ໃນເຮືອນເຈົ້ານີ້ມີບໍ່ ທີ່ວ່າເພິ່ນເອົາໄປຂາຍ? ບໍ່ມີ. ໂດຍ. ພຸ້ນ ໄກ. ຜົວເຈົ້າໄປເຮັດວຽກບໍ່ຄູ່ມື້? ຫຼືວ່າລາວກໍບໍ່ໄດ້ເຮັດວຽກຫຍັງ? ບໍ່. ເປັນຫຍັງ? ບໍ່ໄດ້ເຮັດວຽກ. ຄັນມີແນວເຮັດຢາກເຮັດຢູ່ບໍ່? ຄັນວ່າມີງານມີການເຮັດນີ້ຢາກເຮັດຢູ່ບໍ່? ເຮັດ. ຢາກເຮັດຢູ່. ອໍ ຖ້າວ່າ ເປັນຫຍັງ? ຖ້າວ່າມີແນວເຮັດກໍຢາກເຮັດຢູ່ເນາະ. ໂດຍ. ອໍ ເຄີຍແບບວ່າມາຢູ່ແບບນີ້ ເຄີຍໄຫ້ແບບທໍ້ແທ້ຢູ່ຫວາ? ໄຫ້. ເຄີຍໄຫ້? ເຄີຍແຫຼະ. ໄຫ້ຢູ່ຜູ້ດຽວນະ? ໄຫ້ຜູ້ດຽວ. ອໍ ບໍ່ມີໃຜເຫັນ ຜົວກໍບໍ່ເຫັນຊ້ຳ. ໂດຍ. ອໍ ເປັນຫຍັງຢາກໄຫ້ອະ ຖາມມານີ້? ໄຫ້ຂີ້ຄ້ານ. ອໍ ເຮົາໄຫ້ບໍ່ຈັກແນວເຮັດ. ໂດຍ. ອໍ ບໍ່ແມ່ນວ່າຂີ້ຄ້ານ ໄຫ້ບໍ່ຈັກແນວເຮັດ. ໂດຍ. ອໍ ເຈົ້າເວົ້າບໍ່ເປັນ ໃຫ້ພໍ່ບອກ ຈັກຊິຢູ່ຈັ່ງໃດກິນຈັ່ງໃດ ເຮົາຊິຢູ່ຈັ່ງໃດ ຊີວິດເຮົາໄດ້ລູກໄດ້ເຕົ້າມາແບບນີ້. ກິນປູ. ບໍ່ມີອາຫານກິນ. ໂດຍ ໂດຍ ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ທາງໝູ່ຈ້ອຍຊິເອົາເງິນໃຫ້ເພິ່ນຈັກ 10 ພັນ 20 ພັນນີ້ ພໍໄດ້ ເພິ່ນໄດ້ຊື້ໝາກພິກ ເກືອ ແປ້ງນົວມາເພິ່ນ ພີ່ນ້ອງເອີຍເນາະ ເອົາໃຫ້ເພິ່ນພໍໄດ້ຊື້ ອະ ສະບາຍດີເດີ. 20 ພັນພໍໄດ້ ລວຍເດີ. ເຈົ້າ ເຈົ້າ ເຈົ້າ. ຢູ່ດີມີແຮງ. ໂດຍ ສະບາຍດີຊັ້ນ. ສະບາຍດີ. ໂດຍ.